ກ່າວສິ່ງລະອັນພັນລະໜ້ອຍ. ນະມັດຖຸ ລັດຕະນະໄຕຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ. ຜູ້ເປັນພື້ນໜ້າບຸນລົ້ນ ພະສັງໂຄອົງເອກ ພັນທະນານົບໄຫວ້ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບຄູບາອາຈານ ພະສົງສາມະເນນທຸກຮູບທຸກອົງ, ຂໍຄວາມສຸກຄວາມຈະເລີນ ຈົ່ງບັງເກີດມີແກ່ທ່ານສາທຸຊົນທຸກຄົນທຸກທ່ານ ທີ່ໄດ້ສະຫຼະເວລາມາຮ່ວມກັນຈະເລີນກຸສົນ ອັນຈະເປັນທີ່ເພິ່ງໃຫ້ກັບຕົນເອງທັງໃນໂລກນີ້ ແລະ ໂລກໜ້າ. ນະຕັງ ກຳມັງ ກະຕັງ ສາທຸ ຍັງ ກັດຕະວາ ອະນຸຕັບປະຕິ ຍັດສະ ອັດສຸ ມຸໂຂ ໂຣທັງ ວິປາກັງ ປະຕິເສວະຕິ. ຕັນຈະ ກຳມັງ ກະຕັງ ສາທຸ ຍັງ ກັດຕະວາ ນານຸຕັບປະຕິ ຍັດສະ ປະຕິໂຕ ສຸມະໂນ ວິປາກັງ ປະຕິເສວະຕິ. ພຸດທະພົດບົດນີ້ ພະສຳມາສຳພຸດທະເຈົ້າໄດ້ຕັດໄວ້ໃນຄຳພີຂຸດທະກະນິກາຍທຳມະບົດ. ພະອົງຕັດວ່າ ນະຕັງ ກຳມັງ ກະຕັງ ສາທຸ ຍັງ ກັດຕະວາ ອະນຸຕັບປະຕິ ຍັດສະ ອັດສຸ ມຸໂຂ ໂຣທັງ ວິປາກັງ ປະຕິເສວະຕິ. ຕັນຈະ ກຳມັງ ກະຕັງ ສາທຸ ຍັງ ກັດຕະວາ ນານຸຕັບປະຕິ ຍັດສະ ປະຕິໂຕ ສຸມະໂນ ວິປາກັງ ປະຕິເສວະຕິ. ອັນນີ້ເປັນພຸດທະພົດທີ່ພະອົງຕັດໄວ້. ກ່ອນທີ່ຈະໄດ້ອະທິບາຍຂະຫຍາຍຄວາມຂອງພຸດທະພົດ, ເບື້ອງຕົ້ນກໍຂໍອະນຸໂມທະນາບຸນນຳຍາດຕິທຳເໝິດສູ່ຜູ້ສູ່ຄົນ ເດີນທາງມາຈາກທີ່ໃກ້ທີ່ໄກ, ມາຈາກຫາດຊາຍຟອງນຳຫວາເນາະ, ມາຈາກຫາດຊາຍຟອງ ມາສົ່ງອາຈານບຸນຈັນ ຈົນລືມຊື່ລະອາດຕະມານີ້. ຄູບາເພິ່ນຊື່ຫຍັງບາ ນຶກຊື່ລາວບໍ່ອອກ. ຫາກໍຈື່ໄດ້ ໂອ້ຍ ບຸນຈັນ ສົມຊື່ເພິ່ນເນາະ ບຸນຈັນ. ຈັນແປວ່າຫຍັງ? ຈັນມີສອງແບບເດ້ ຈັນທະນະກັບຈັນທະລະ. ຈັນທະນະລະໄມ້ຈັນ, ຈັນທະລະລະພະຈັນ. ສົງໄສພະຈັນເພິ່ນນີ້ນະ ກຸສົນເພິ່ນຮຸ່ງເຮືອງຫັ້ນນະ, ໄປຢູ່ບ່ອນໃດກະເຮັດກຸສົນໃຫ້ຮຸ່ງເຮືອງໄດ້. ຍາດໂຍມກໍມາສົ່ງມາພັກ ບ່ອນເຄີຍຢູ່ ອູ່ເຄີຍນອນ. ອາດຕະມາມັກເວົ້າແບບນີ້ເດ້, ໄປຢູ່ໃສກະຢ່າລືມຖິ່ນເຄີຍຢູ່ ອູ່ເຄີຍນອນ ເພິ່ນນະ. ເພິ່ນກໍມາຢູ່ນີ້ດົນເຕີບ ມາສຶກສາຮ່ຳຮຽນຢູ່ນີ້ ແລ້ວກໍໄປຮຽນຕໍ່ຢູ່ສະຖານທີ່ອື່ນໆ. ຍາດໂຍມເດີນທາງມາຈາກຫີນເຫີບກໍມີເນາະ. ໂອ້ຍ ຂໍອະໄພ ອາດຕະມາຫີນເຫີບກັບຫີນບູນນີ້ ມັນຫຼົງກັນເລື້ອຍໆເລີຍ. ຍາດຕິທຳຫີນບູນເນາະ ພໍ່ວັນ ແມ່ສະຫຼາດ ພ້ອມດ້ວຍລູກຫຼານ ແມ່ອອກນ້ຳ ແມ່ອອກຫຍັງແລ້ວເກາະ ນ້ອງສາວເພິ່ນຫັ້ນນະ ຊິຈື່ຊື່ເພິ່ນໄດ້ແລ້ວເດ້ ນີ້ດົນແລ້ວເນາະ. ກໍໄດ້ພາກັນເດີນທາງມາຮ່ວມກັນຈະເລີນກຸສົນ. ກຸສົນນີ້ແຫຼະຈະເປັນທີ່ເພິ່ງຂອງພວກເຮົາເດ້ ບໍ່ແມ່ນຢ່າງອື່ນ. ເພິ່ງຢ່າງອື່ນຫັ້ນນະ ເພິ່ງໄດ້ຊົ່ວຄາວເພິ່ນວ່າ, ແຕ່ຖ້າຈະເພິ່ງຍາວໆ ໃຫ້ເພິ່ງຕົວເອງ ແມ່ນບໍ່? ເຮົາມີພໍ່ມີແມ່ ມີລູກມີເຕົ້າ ມີເພື່ອນມິດສະຫາຍ ມີສາມີພັນລະຍາເປັນທີ່ເພິ່ງນີ້ ເພິ່ງໄດ້ຊົ່ວຄາວ. ເປັນຫຍັງຈະບອກວ່າເພິ່ງໄດ້ຊົ່ວຄາວ? ເພາະບໍ່ດົນກໍຕ້ອງລາຈາກກັນໄປ. ຊີວິດຂອງພວກເຮົານີ້ບໍ່ໄດ້ຕັ້ງຢູ່ດົນໃດ. ພະພຸດທະເຈົ້າບອກວ່າ ອັບປະໂກ ນ້ອຍຫຼາຍ, ອັບປະກັງ ຊີວິຕັງ ຊີວິດນີ້ນ້ອຍຫຼາຍ. ເລັກນ້ອຍ, ນ້ອຍຂະໜາດໃດລະ? ຫຼັບຕາບໍ່ມື່ນຂຶ້ນກໍຕາຍແລ້ວ. ນ້ອຍບໍ່ ພວກແມ່ອອກວ່າ? ຫາຍໃຈເຂົ້າ ບໍ່ຫາຍໃຈອອກກໍຕາຍແລ້ວ ຊີວິດຂອງພວກເຮົານີ້. ສະນັ້ນ ຊີວິດຂອງພວກເຮົາຈຶ່ງຊື່ວ່າເລັກນ້ອຍ. ແລະ ເຮົາຈະເອົາຜູ້ໃດມາເປັນທີ່ເພິ່ງຂອງພວກເຮົາໄດ້? ໃນເມື່ອແຕ່ລະຄົນກໍມີຊີວິດເລັກນ້ອຍຂະໜາດນັ້ນ, ເກີດວ່າເຂົາລົ້ມເຂົາຕາຍໄປໃນລະຫວ່າງເຮົາຍັງບໍ່ໄດ້ສ້າງທີ່ເພິ່ງໃຫ້ກັບຕົນເອງ, ເຮົາກໍຈະໄຮ້ທີ່ເພິ່ງ. ສະນັ້ນ ເພິ່ນເລີຍບອກວ່າ ເພິ່ງຄົນອື່ນເພິ່ງໄດ້ຊົ່ວຄາວເດີ້, ຢາກເພິ່ງຍາວໆຕ້ອງເພິ່ງຕົວເອງ. ພໍ່ແມ່ພີ່ນ້ອງ ບຸດພັນລະຍາສາມີນີ້ ເປັນທີ່ເພິ່ງຂອງພວກເຮົາໄດ້ບຶດດຽວ, ບຶດດຽວກໍຕ້ອງຈາກກັນໄປ. ພໍຈາກກັນໄປແລ້ວ ແມ່ນຫຍັງໄປນຳເຮົາບາດນີ້? ບໍ່ມີຢ່າງອື່ນເລີຍ. ສິ່ງໃດທີ່ເຮົາເຮັດໄວ້ແລ້ວ ດີຫຼືຊົ່ວກໍຕາມ, ນັ້ນແຫຼະຈະຕາມເຮົາໄປ. ພະພຸດທະເຈົ້າກໍເລີຍຕັດໄວ້ແບບນີ້ວ່າ ອຸໂພ ປຸນຍັນຈະ ປາປັນຈະ ຍັງ ມັດໂຈ ກຸລຸເຕ ອິທະ ຕັງ ຫິຕັດສະ ສະກັງ ໂຫຕິ ຕັນຈະ ອາທາຍະ ຄັດສະຕິ. ຕັນຈັດສະ ອະນຸຄັງ ໂຫຕິ ສາຍາວະ ອະນຸປາຍິນີ. ມີແຕ່ສອງຢ່າງນີ້ເທົ່ານັ້ນເດີ້ ທີ່ບຸກຄົນຍັງມີຊີວິດຢູ່ໃນໂລກນີ້ເຮັດໄວ້. ສອງຢ່າງຄືຫຍັງ? ປຸນຍັນຈະ ປາປັນຈະ ຄືບຸນແລະບາບ. ຕັງ ຫິຕັດສະ ສະກັງ ໂຫຕິ ນັ້ນແຫຼະຈະເປັນສົມບັດຂອງເຂົາເດີ້. ບຸນແລະບາບໄດ໋ຈະເປັນສົມບັດຂອງເຂົາ. ຊັບສົມບັດທີ່ມີຢູ່ ແກ້ວແຫວນເງິນທອງ ບ້ານຊ່ອງທີ່ດິນ ບຸດພັນລະຍາສາມີທີ່ມີຢູ່ໃນໂລກນີ້ ບໍ່ຕາມຄົນຕາຍໄປໄດ້ແມ້ແຕ່ກ້າວດຽວ, ຕາມໄປບໍ່ໄດ້ເນາະ. ແຕ່ບຸນແລະບາບທີ່ຕົນເອງເຮັດໄວ້ນັ້ນແຫຼະຈະເປັນສົມບັດຂອງເຂົາ. ຕັນຈະ ອາທາຍະ ຄັດສະຕິ ເຂົາຈະພາເອົາບຸນແລະບາບນັ້ນແຫຼະໄປ. ເຮືອນຊານລານແປ້ນເອົາໄປບໍ່ໄດ້ເດີ້ພໍ່ວັນເດີ້. ມີແຕ່ບຸນແລະບາບທີ່ຈະເອົາໄປໄດ້. ຕັນຈັດສະ ອະນຸຄັງ ໂຫຕິ ບຸນແລະບາບນັ້ນແຫຼະຈະຕາມເຂົາໄປຕ້ອຍໆໄປ. ສາຍາວະ ອະນຸປາຍິນີ ເໝືອນເງົາຕາມໂຕໄປເລີຍ. ຄັນເຈົ້າເຮັດບຸນເອົາໄວ້ ບຸນນັ້ນແຫຼະຈະຕາມເຈົ້າໄປ. ຖ້າເຈົ້າເຮັດບາບເອົາໄວ້ ບາບນັ້ນແຫຼະກໍຈະຕາມເຈົ້າໄປ. ໄປຮອດໃສລະ? ໄປໃສມັນກໍໄປນຳ ໄອ້ບຸນແລະບາບນີ້. ມັນໄດ້ໂອກາດມັນກໍສົ່ງຜົນ. ຄັນບຸນໄດ້ໂອກາດສົ່ງຜົນກໍດີແດ່, ໄດ້ປະສົບແຕ່ຄວາມສຸກຄວາມຈະເລີນ. ຄັນບາບໄດ້ໂອກາດສົ່ງຜົນນີ້ລະ, ໂອ້ຍ ທຸກທໍລະມານເດ້, ທຸກທໍລະມານ. ເມື່ອເຮົາຮູ້ແບບນີ້ແລ້ວຄວນເຮັດຈັ່ງໃດ? ຕັດສະມາ ກະເລຍະ ກັນລະຍານັງ ນິຈະຍັງ ສຳປະລາຍິກັງ ປຸນຍານິ ປະລະໂລກັດສະມິງ ປະຕິດຖາ ໂຫນຕິ ປານິນັງ. ເພາະເຫດນັ້ນເດີ້ ຜູ້ມີປັນຍາມາຮູ້ແບບນີ້ແລ້ວນີ້ນະ, ກະເລຍະ ກັນລະຍານັງ ຄວນກະທຳແຕ່ສິ່ງທີ່ດີງາມເດີ້. ນິຈະຍັງ ສຳປະລາຍິກັງ ສັ່ງສົມໄວ້ໃນພົບໜ້າ. ປຸນຍານິ ປະລະໂລກັດສະມິງ ປະຕິດຖາ ໂຫນຕິ ປານິນັງ ເພາະວ່າບຸນທັງຫຼາຍເທົ່ານັ້ນ ທີ່ເຈົ້າເຮັດດ້ວຍກາຍວາຈາໃຈ ຈະເປັນທີ່ເພິ່ງຂອງພວກເຈົ້າໃນໂລກໜ້າ. ຊັບສົມບັດຫຼາຍປານໃດກໍຕາມ ຄົນຕາຍໄປບໍ່ໄດ້, ໄປເປັນທີ່ເພິ່ງບໍ່ໄດ້ຈັກໜ້ອຍ. ສິ່ງທີ່ຕົວເອງຫາໄວ້ທັງໝົດ ບາງເທື່ອຕົວເອງຕາຍແລ້ວ ຜູ້ອື່ນພຸ້ນໃຊ້, ຜູ້ອື່ນໃຊ້ຊ້ຳ, ເຮົາກະບໍ່ໄດ້ໃຊ້ ບໍ່ໄດ້ສອຍຫຍັງ. ຕອນຢູ່ນຳກັນນີ້ກະພາກັນເຮັດຄຸນງາມຄວາມດີ, ບໍ່ວ່າຈະເປັນພໍ່ແມ່ກັບລູກ, ລູກກັບພໍ່ແມ່, ສາມີກັບພັນລະຍາ, ເພື່ອນພ້ອງນ້ອງພີ່ ກະພະຍາຍາມໃຊ້ສິ່ງທີ່ມີຢູ່ນີ້ນະ ປະກອບກຸສົນຄຸນງາມຄວາມດີ, ໃຫ້ເອົາຄວາມດີຕິດຕາມໄປ. ຄັນຄວາມດີບໍ່ຕິດຕາມໄປ ເຮົາຈະປະສົບທຸກ. ຍາດໂຍມນີ້ມັກມາເວົ້າກັບອາດຕະມາ, ອາຈານ, ຂ້ານ້ອຍນີ້ນາ ເຮັດແຕ່ຄຸນງາມຄວາມດີ, ເປັນຫຍັງຂ້ານ້ອຍຍັງເຈັບຍັງປ່ວຍຢູ່? ເປັນຫຍັງຂ້ານ້ອຍຍັງປະສົບແຕ່ຄວາມພິນາດຢູ່ ອາຈານເອີຍ? ບໍ່ສົມຫວັງຈັກຢ່າງຂ້ານ້ອຍນີ້ນະ. ທັງໆທີ່ທານຂ້ານ້ອຍກະໃຫ້, ສິນກະຮັກສາ, ທຳມະກະຟັງ, ປະຕິບັດທຳກະປະຕິບັດຢູ່. ເປັນຫຍັງຂ້ານ້ອຍຄືຍັງມາປະສົບແຕ່ຄວາມທຸກ? ກະໜ້າຄິດຄືກັນເດ້ເນາະ. ເຮັດແຕ່ແນວດີໆກັບບໍ່ໄດ້ດີ. ເປັນຫຍັງພະພຸດທະເຈົ້າບອກວ່າເຮັດດີໄດ້ດີເດ້? ເປັນຫຍັງຄືເປັນແບບນີ້? ກະເຈົ້າເຮັດດີປັດຈຸບັນນີ້ ມັນກະຈະສົ່ງຜົນໃຫ້ເຈົ້າປະສົບສຸກໃນອະນາຄົດ. ແຕ່ໃນອະດີດເຈົ້າເຮັດຊົ່ວມາເດ້, ເຈົ້າບໍ່ຢາກຮັບຜົນຂອງຄວາມຊົ່ວບໍ່ໄດ້. ຮອດຍາມມັນຈະຫຼິ້ນງານເຈົ້າ, ໄຟກະໄໝ້ໄດ້ເຮືອນເຈົ້ານີ້. ນ້ຳກະຖ້ວມໄດ້ຊັບສົມບັດເຈົ້າ, ເຈົ້າໃຫຍ່ນາຍໂຕມັນກະຮິບເອົາຊັບສົມບັດຂອງເຈົ້າໄປໄດ້. ມັນເປັນທຳມະດາແບບນີ້ ເພາະເຈົ້າເຮັດຄວາມຊົ່ວເອົາໄວ້. ອາດຕະມາໄດ້ມັກຍົກເລື່ອງລາວຂອງອະນາຖະບິນດິກະເສດຖີມາເວົ້າສູ່ຟັງ. ທ່ານອະນາຖະບິນດິກະເສດຖີນີ້ນະ ເປັນເສດຖີທີ່ລວຍຫຼາຍ ແມ່ອອກເອີຍ ແລະ ນິມົນພະສົງເຂົ້າໄປເຮືອນມື້ລະເປັນພັນໆອົງ. ອາຈານແກ່ນປິດພັດລົມເດີ ອາຈານແກ່ນ. ນິມົນພະສົງໄປເຮືອນເພິ່ນນີ້ມື້ລະເປັນພັນສອງພັນອົງແມ່ນບໍ່? ເຄີຍບໍ່ພວກເຮົາ? ເຄີຍນິມົນພະສົງໄປຫຼາຍແບບນີ້ບໍ່? ໄອ້ຊາດໜຶ່ງໆ ເຮົາກໍຍັງເຮັດບໍ່ໄດ້ແລ້ວແມ່ນບໍ່? ແຕ່ອະນາຖະບິນດິກະເສດຖີມົນພະເຂົ້າໄປເຮືອນມື້ລະເປັນພັນສອງພັນອົງ. ຜູ້ໃດລະເຂົ້າໄປເຮືອນນະ? ພະພຸດທະເຈົ້າ, ພະອັກຄະສາວົກ, ພະສາລີບຸດ, ພະໂມກຄັນລານະ, ພະມະຫາສາວົກ, ພະອະລະຫັນທັງນັ້ນເຂົ້າໄປເຮືອນເພິ່ນ. ດີບໍ່ແບບນີ້ເພິ່ນນີ້? ເຮັດບຸນດີບໍ່? ດີ. ຜູ້ໃດທີ່ຍິນດີໃນທານຍິ່ງກວ່າໂສດາບັນບໍ່ມີແລ້ວ, ເພາະອະນາຖະບິນດິກະເສດຖີເປັນໂສດາບັນ. ຮັກສາສິນດີບໍ່ພະໂສດາບັນ? ຕໍ່ໃຫ້ຂ້າເຂົາ ເຂົາກໍບໍ່ຍອມລ່ວງລະເມີດສິນນະ, ສິນເຂົາດີ. ຍິນດີໃນການຟັງທຳບໍ່? ແນ່ນອນ ໂສດາບັນຍິນດີໃນການຟັງທຳ. ສະນັ້ນ ທານ ສິນ ພາວະນາ ລາວເຮັດຢູ່ດີປານນີ້, ແຕ່ຢູ່ມາມື້ໜຶ່ງ ຊັບສົມບັດທີ່ລາວເອົາໄປຝັງໄວ້ນະ ນ້ຳກໍມາເຊາະເຈື່ອນຫາຍໄປ. ຝັງໄວ້ບັກດີໆ ແຕ່ຫາຍ. ຄົນທີ່ມາກູ້ໜີ້ຢືມສິນ, ຄົນທີ່ມາລົງທຶນນຳກັນ ໂກງໄປເລີຍ, ໂກງເອົາຊັບສົມບັດໄປ. ເອົາ ເປັນຫຍັງຄືເປັນແບບນີ້? ທຸກລົງກັບບາດ. ລາວບໍ່ມີບຸນບໍ່ ທ່ານເສດຖີຜູ້ນີ້? ເອົາ ລາວກໍມີບຸນນັ້ນແຫຼະ, ແຕ່ວ່າບາບລາວກໍເຮັດມາໃນອະດີດອະ. ແມ່ນຢູ່ປັດຈຸບັນນີ້ນະ ລາວເຮັດກຸສົນຄຸນງາມຄວາມດີຫຼາຍ, ແຕ່ຜົນຂອງກຸສົນຄຸນງາມຄວາມດີມັນຈະໄດ້ຮັບໃນອະນາຄົດ. ເພາະວ່າກຳນີ້ມີສາມແບບ, ພະພຸດທະເຈົ້າບອກ ພິກຂຸທັງຫຼາຍ, ກຳມີສາມຢ່າງເດີ. ສາມຢ່າງຄືຫຍັງແດ່? ໜຶ່ງ ທິດຖະທຳມະເວທະນີຍະກຳ. ກຳໃດກໍຕາມເຮັດໄວ້ແລ້ວຈະສົ່ງຜົນໃນຊາດນີ້ນີ້ແຫຼະ, ເອີ້ນວ່າ ທິດຖະທຳມະເວທະນີຍະກຳ. ສອງ ອຸປະປັດຊະເວທະນີຍະກຳ. ກຳທີ່ບຸກຄົນເຮັດແລ້ວຈະສົ່ງຜົນໃນຊາດຖັດໄປ, ນີ້ເອີ້ນວ່າອຸປະປັດຊະເວທະນີຍະກຳ. ສາມ ອະປະລາປະລະເວທະນີຍະກຳ. ກຳທີ່ບຸກຄົນເຮັດແລ້ວຈະສົ່ງຜົນໃນພົບຕໍ່ໜ້າໄປ, ບໍ່ແມ່ນຊາດນີ້, ບໍ່ແມ່ນຊາດໜ້າ, ແຕ່ຊາດຕໍ່ໆໄປ ມັນຈະນຳສົ່ງຜົນເຈົ້າ. ສະນັ້ນກຳຈຶ່ງມີສາມແບບນີ້. ເຈົ້າເຮັດກຳດີກໍຕາມ, ກຳຊົ່ວກໍຕາມໃນປັດຈຸບັນ, ມັນອາດຈະສົ່ງຜົນໃນຊາດນີ້ກໍມີ, ສົ່ງຜົນໃນຊາດຕໍ່ໄປກໍມີ, ສົ່ງຜົນໃນພົບຊາດຖັດໆໄປກໍມີ, ແຕ່ບອກບໍ່ໄດ້ວ່າເວລາໃດເນາະ. ສະນັ້ນ ເຈົ້າເຮັດກຸສົນຄຸນງາມຄວາມດີ, ບໍ່ວ່າຈະເປັນທານ ສິນ ພາວະນາ, ມັນຍັງບໍ່ໄດ້ໂອກາດສົ່ງຜົນ. ແຕ່ຄວາມຊົ່ວທີ່ເຈົ້າເຮັດໄວ້ໃນອະດີດກໍຕາມ, ຄວາມດີທີ່ເຈົ້າເຮັດໄວ້ໃນອະດີດກໍຕາມ, ມັນກຳລັງສົ່ງຜົນຢູ່. ເຮົາບໍ່ໄດ້ຮັບທຸກຕະຫຼອດ ແລະ ເຮົາບໍ່ໄດ້ມີສຸກຕະຫຼອດແຕ່ລະຄົນແມ່ນບໍ່? ບາງເທື່ອກໍຖືກເຂົາດ່າເຂົາວ່າ, ບາງເທື່ອກໍຖືກສັນລະເສີນ, ບາງເທື່ອກໍຮ້ອນເອົາແທ້ເອົາວ່າ, ໜາວເອົາແທ້ເອົາວ່າ, ເຈັບປວດເອົາແທ້ເອົາວ່າ, ບາງເທື່ອກໍສະບາຍສະບາຍ, ບາງເທື່ອກໍໄດ້ຊິມລົດຊາດທີ່ບໍ່ໜ້າປາດຖະໜາ, ບາງເທື່ອກໍໄດ້ຊິມລົດຊາດທີ່ໜ້າປາດຖະໜາ, ແມ່ນບໍ່? ບາງເທື່ອກໍໄດ້ເຫັນພາບທີ່ໜ້າປາດຖະໜາ, ບາງເທື່ອກໍເຫັນພາບທີ່ບໍ່ໜ້າປາດຖະໜາ. ເອົາ ກະບຸນແລະບາບມັນແຊງກັນສົ່ງຜົນຢູ່ແບບນີ້. ຕ່າງກໍແຕ່ວ່າເຖິງເຮົາເຮັດຄວາມດີໃນປັດຈຸບັນ, ແຕ່ຄວາມຊົ່ວໃນອະດີດມັນໄດ້ວາລະໄດ້ໂອກາດແລ້ວ, ມັນກໍຕ້ອງສົ່ງຜົນ. ຢ່າວ່າແຕ່ຄົນທຳມະດາສາມັນເລີຍຍາດໂຍມ, ແມ້ແຕ່ພະສຳມາສຳພຸດທະເຈົ້າ, ເປັນຫຍັງນໍພະອົງຄືຖືກພະເທວະທັດກິ້ງຫີນໄປທັບ? ເລືອດຫໍ່ພະບາດ ເຈັບປວດທໍລະມານ. ເປັນຫຍັງພະອົງຄືຍັງເຈັບເປັນເອັນອຸ່ນຢູ່? ເປັນຫຍັງພະອົງຄືຖືກເຂົາດ່າຖືກເຂົາວ່າຢູ່? ເປັນຫຍັງພະອົງຄືຖືກເຂົາຈ້າງຄົນໄປຂ້າຢູ່? ເປັນຫຍັງຄືຖືກນາງຈິນຈະມານະວິກາກ່າວຕູວ່າໄປມີລູກກັບເພິ່ນ, ໄປນອນນຳເພິ່ນຢູ່? ເອົ້າ ກໍເພິ່ນເຮັດຄວາມຊົ່ວໃນອະດີດມາ ແລະ ມັນປາສະຈາກບໍ່ໄດ້. ໃນເວລາຄົນເຮົາຈະມາຖືກຄົນອື່ນດ່າວ່າຕິສິນນິນທານີ້ນະ ບໍ່ເປັນເລື່ອງເປັນລາວຫຍັງໃດບາງເທື່ອ. ເວລາເຂົາຈະກ່າວຕູເຮົາກໍງ່າຍໆ ແມ່ນບໍ່? ແລະ ຄົນຈະກ່າວຕູໝູ່ນີ້ນະ ຄັນເຮັດໃນສິ່ງທີ່ເຂົາບໍ່ເຊື່ອ ເຂົາຈະເຊື່ອໄດ້ຈັ່ງໃດບໍ່? ກໍຕ້ອງຫາອຸບາຍໃຫ້ມັນແນບນຽນໃນການເຮັດໃຫ້ເຊື່ອ. ນາງຈິນຈະມານະວິການີ້ນະ ຈະກ່າວຕູພະພຸດທະເຈົ້ານີ້ ເສຍສະຫຼະເວລາຫຼາຍເດືອນເລີຍ. ເຮັດທຳທ່າເຂົ້າໄປວັດ, ໄປຕອນຫົວຄ່ຳ, ຕອນເຊົ້າກໍອອກມາ, ໄປ ປຕອນຫົວຄ່ຳຕອນເຊົ້າກໍອອກມາ, ແຕ່ວ່າໄປນອນຢູ່ພຸ້ນ ຢູ່ສຳນັກຂອງເດຍລະຖີພຸ້ນ. ຊາວບ້ານຊາວເມືອງກະຖາມ ເຈົ້າເປັນອີ່ຫຍັງ? ໄປອີ່ຫຍັງຢູ່ວັດຫັ້ນນະ? ໄປຫຍັງກໍເລື່ອງຂອງຂ້ອຍ ເພິ່ນວ່າຊີ້ເດ້, ເວົ້າໃຫ້ເຂົາສົງໄສຫັ້ນນະ. ດົນໄປດົນໄປລາວກໍບອກວ່າ ໄປນອນກັບພະພຸດທະເຈົ້າພວກເຈົ້າຫັ້ນເດ້. ສຸດທ້າຍມາລາວກໍເອົາໄມ້ມາໃສ່ທ້ອງລາວຫັ້ນນະ, ເຮັດຄືຄົນມີລູກນີ້ນະ, ໄປຊີ້ໜ້າດ່າພະພຸດທະເຈົ້າເລີຍ ວ່າມີລູກກັບຂ້ອຍແລ້ວ ແລ້ວມານັ່ງສະແດງທຳມ່ວນຈ້ອຍໆເນາະເຈົ້ານີ້ເນາະ. ເບິ່ງແດ່ແມ້ ຂ້ອຍຊິເກີດລູກແລ້ວນີ້ນະ, ຄັນບໍ່ເບິ່ງເອງກໍໃຫ້ອະນາຖະປິນດິກະເສດຖີບໍ ນາງວິສາຂາບໍ ໃຫ້ພະເຈົ້າປະເສນທິໂກສົນນັ້ນໄປເບິ່ງແຍງຂ້ອຍແດ່ແມ້. ຄືບໍ່ລະ? ມັນກໍຄືເດ້ເນາະ, ລາວກໍເຂົ້າວັດມາຕັ້ງດົນນີ້ນະ, ຕອນແລງເຂົ້າ ຕອນເຊົ້າອອກຈັ່ງຊີ້. ເຂົາກໍເລີຍຄິດແບບນັ້ນນະ, ພວກທີ່ບໍ່ມີສັດທາປານໃດເນາະ, ຍັງຄອນແຄນ. ແຕ່ພະອະລິຍະເຈົ້າເຂົາ ໂອ້ຍ ເຂົາບໍ່ເຊື່ອແລ້ວ. ສຸດທ້າຍເດືອດຮ້ອນຮອດທ້າວສັກກະເທວະລາດ, ມາເຮັດໃຫ້ຄວາມຈິງມັນກະຈ່າງຂຶ້ນ. ແຜ່ນດິນສູບເລີຍ ນາງຈິນຈະມານະວິການ, ແຜ່ນດິນສູບ, ຕົກນະລົກອະເວຈີ. ເຫັນບໍ່? ຂະໜາດພະພຸດທະເຈົ້ານີ້ ເພິ່ນບໍ່ດີບໍ່? ພະພຸດທະເຈົ້ານີ້ ເປັນຫຍັງຄືຖືກເຂົາກ່າວຕູ ເປັນຫຍັງຄືຖືກເຂົານຳຂ້າ? ເປັນຫຍັງເຂົາຖືກເຂົາດ່າ? ເປັນຫຍັງຄືຕ້ອງເຈັບປ່ວຍ? ເປັນຫຍັງຄືຕ້ອງລຳບາກທຸກທໍລະມານ? ພະພຸດທະເຈົ້ານີ້ນະ ອົດເຂົ້າອະແມ່ ຕ້ອງກິນເຂົ້າແດງທີ່ເອົາໄປເກືອມາ 3 ເດືອນ. ບໍ່ມີບຸນບໍ່ພະພຸດທະເຈົ້າ? ມີ, ແຕ່ວ່າບາບເກົ່າກໍມີອະ. ເຈົ້າເປັນພະພຸດທະເຈົ້າ ເຈົ້າດີທີ່ສຸດໃນໂລກແລ້ວຕອນນີ້, ແຕ່ບາບເກົ່າເຈົ້າມີ ມັນກໍເລີຍຕ້ອງສົ່ງຜົນແບບນີ້ນະ. ສະນັ້ນພວກເຮົາກໍບໍ່ຕ້ອງຕັດທໍ້ຕໍ່ວ່າຕົວເອງ, ຄວາມດີຕ້ອງເຮັດຕໍ່ໄປ. ຄັນເຈົ້າບໍ່ເຮັດຄວາມດີເລີຍນີ້ ແຮງເຮັງກວ່ານີ້ແຫຼະ ໃນຊີວິດຂອງພວກເຮົານີ້ນະ. ກໍຍ້ອນວ່າມີຄວາມດີໃນປັດຈຸບັນນີ້ ມັນໄປເກື້ອໜູນແດ່ ມັນກໍເລີຍເຮັດໃຫ້ຄວາມຊົ່ວໄດ້ສົ່ງຜົນເຮົາເທື່ອລະໜ້ອຍ ເທື່ອລະໜ້ອຍ ເທື່ອລະໜ້ອຍລົງ. ເຖິງແມ່ນໜ້ອຍ ບາງເທື່ອກໍຍັງພິນາດນະ ແມ່ນບໍ່? ມັນໜ້ອຍແລ້ວເດ້ນີ້. ບາງຄົນນີ້ຊັບສົມບັດເປັນຮ້ອຍລ້ານພັນລ້ານ ໄຟໄໝ້ຖິ້ມຊາ, ໂຈນລັກຂະໂມຍໄປຊະ, ພະລາຊາເຈົ້າໃຫຍ່ໃນໂຕຮິບເອົາໄປຊະກໍມີ. ກໍຍ້ອນນີ້ແຫຼະ ບາບເກົ່າມັນໄດ້ໂອກາດສົ່ງຜົນ. ທຸກບໍ່ບັດນີ້? ແມ່ສະຫຼາດ ຄັນເປັນແບບນີ້ທຸກບໍ່? ທຸກ. ຖາມວ່າທຸກນີ້ເປັນຜົນຂອງຫຍັງ? ກໍຜົນຂອງຄວາມຊົ່ວເກົ່າທີ່ເຮົາເຮັດຫັ້ນນະ. ເຮົາກໍເລີຍຕ້ອງຟ້າວເຮັດໄວ້ປັດຈຸບັນນີ້, ເຮັດກຸສົນຄຸນງາມຄວາມດີ, ຢ່າເຮັດໃນສິ່ງທີ່ມັນຈະຕ້ອງເດືອດຮ້ອນໃນພາຍຫຼັງ. ອາດຕະມາກໍເລີຍຍົກພຸດທະພົດທີ່ພຸດທະເຈົ້າຕັດໄວ້ເມື່ອກີ້ນີ້ວ່າ ນະຕັງກຳມັງກະຕັງສາທຸ ຍັງກັດຕະວານານຸຕັບປະຕິ ຍັດສະອັດສຸມຸໂຂໂຣທັງ ວິປາກັງປະຕິເສວະຕິ. ກຳໃດກໍຕາມເດີ ທີ່ບຸກຄົນເຮັດແລ້ວຕ້ອງຕາມເດືອດເນື້ອຮ້ອນໃຈໃນພາຍຫຼັງ, ເປັນຜູ້ມີໜ້ານອງດ້ວຍນ້ຳຕາ ສະເຫວີຍວິບາກຜົນຂອງມັນ. ກຳນັ້ນເປັນກຳບໍ່ດີເລີຍ, ເປັນກຳຊົ່ວ, ເພິ່ນວ່າ. ສິ່ງໃດກໍຕາມທີ່ເຮົາເຮັດໄປ, ຄຳເວົ້າໃດກໍຕາມທີ່ເຮົາເວົ້າອອກໄປ, ຄວາມຄິດໃດກໍຕາມທີ່ເຮົາຄິດອອກໄປ, ແລະເຮົາຕ້ອງມາກິນແໜງແຄງໃຈໃນພາຍຫຼັງວ່າ ໂອ້ຍ ແທ້ຂ້ອຍກໍບໍ່ເຮັດ, ແທ້ຂ້ອຍກໍບໍ່ເວົ້າ, ແທ້ຂ້ອຍກໍບໍ່ຄິດແບບນີ້ເນາະ. ອັນນີ້ເອີ້ນວ່າກຳບໍ່ດີ, ເພິ່ນວ່າ. ກຳໃດເຮັດໃຫ້ເຮົາເດືອດເນື້ອຮ້ອນໃຈໃນພາຍຫຼັງ, ໄດ້ສະເຫວີຍຜົນຂອງມັນ, ຄວາມຊົ່ວນັ້ນມັນສົ່ງຜົນກະໃຫ້ໂສກເສົ້າເສຍໃຈ ພິໄລລຳພັນ ສະເຫວີຍວິບາກຜົນຂອງມັນ. ກຳນັ້ນບໍ່ດີເລີຍ. ກຳນັ້ນບໍ່ດີ. ຕົງກັນຂ້າມນີ້ລະ ຕັນຈະກຳມັງກະຕັງສາທຸ ຍັງກັດຕະວາອະນຸຕັບປະຕິ ນານຸຕັບປະຕິ ຍັດສະປະຕິໂຕສຸມະໂນ ວິປາກັງປະຕິເສວະຕິ. ສ່ວນວ່າກຳໃດກໍຕາມ ທີ່ບຸກຄົນເຮັດແລ້ວບໍ່ໄດ້ຕາມເດືອດເນື້ອຮ້ອນໃຈໃນພາຍຫຼັງ, ຄິດຮອດສິ່ງທີ່ເຮັດຍາມໃດກໍເກີດຄວາມປຶ້ມປີຕິຍິນດີ, ຍັດສະປະຕິໂຕສຸມະໂນ ເປັນຜູ້ມີໃຈດີ, ສະເຫວີຍວິບາກຜົນຂອງກຳນັ້ນ. ກຳນັ້ນເປັນກຳດີເດີ, ເປັນກຳເຮັດໃຫ້ປະສົບຄວາມຈະເລີນ. ເຮົາເວົ້າອັນໃດອອກໄປ, ເຮັດອັນໃດອອກໄປ, ຄິດອັນໃດໄປແລ້ວ, ມັນບໍ່ຕ້ອງເດືອດເນື້ອຮ້ອນໃຈໃນພາຍຫຼັງ, ເພາະເຮົາຄິດສິ່ງດີ, ເວົ້າສິ່ງດີ, ເຮັດສິ່ງດີ. ເວລາມັນສົ່ງຜົນ, ເຈົ້າກໍໄດ້ເຫັນພາບດີໆ, ໄດ້ຟັງສຽງມ່ວນໆ, ໄດ້ດົມກິ່ນຫອມໆ, ຊິມລົດຊາດແຊບໆ, ໄດ້ສຳຜັດທີ່ດີໆ. ເວົ້າງ່າຍໆກໍຄື ໄດ້ລາບຍົດສັນລະເສີນ, ໄດ້ປະສົບຄວາມສຸກເປັນຜົນຂອງກຳດີ. ເວລາກຳດີມັນສົ່ງຜົນ, ເຮົາກໍມີໃຈປຶ້ມປີຕິຍິນດີ, ມີໂສມະນັດ, ແມ່ນບໍ່? ສະເຫວີຍວິບາກຜົນຂອງມັນ, ບໍ່ເດືອດເນື້ອຮ້ອນໃຈອີ່ຫຍັງ. ອັນນີ້ເປັນກຳດີ. ແຕ່ປາກົດວ່າສັດໂລກນີ້ນະ ເຮັດກຳດີຍາກ, ເຮັດ ຮັດກຳຊົ່ວງ່າຍ ແມ່ນບໍ່? ຄິດບໍ່ດີນີ້ຄິດງ່າຍໆ ຄິດໃຫ້ຕົວເອງທຸກກໍງ່າຍ ຄິດໃຫ້ໝູ່ທຸກກໍງ່າຍ ຄິດໃຫ້ຕົວເອງ ແລະ ທັງໝູ່ທຸກກໍງ່າຍ ແຕ່ວ່າຢາກຈະຄິດໃຫ້ໝູ່ປະສົບສຸກ ຄິດໃຫ້ຕົວເອງປະສົບສຸກ ຄິດໃຫ້ຄົນທັງສອງນີ້ປະສົບສຸກນີ້ຍາກ. ພະພຸດທະເຈົ້າໄດ້ຕັດພຸດທະພົດບົດໜຶ່ງເອົາໄວ້ ສຸກະລານິ ອະສາທູນິ ອັດຕະໂນ ອະຫິຕານິຈະ ຍັງເວຫິຕັນຈະ ສາທຸນຈະ ຕັງເວ ປະລະມະທຸກກະລັງ ເພິ່ນວ່າ ສິ່ງໃດກໍຕາມເປັນຄວາມຊົ່ວ ເປັນຄວາມບໍ່ດີ ບໍ່ມີປະໂຫຍດເກື້ອກູນແກ່ຕົນເອງເລີຍ ສິ່ງນັ້ນບຸກຄົນເຮັດໄດ້ງ່າຍໆ. ດື່ມສຸລານີ້ມີຄຸນບໍ່? ຮະ? ບໍ່ມີດອກເນາະ ແຕ່ເຮັດງ່າຍເນາະ ເຮັດງ່າຍ ອ້າງເລື່ອງອ້າງລາວມາ ໂອ້ ສັບປະປິເລີຍ ອ້າງເພື່ອດື່ມນີ້ນະ. ຂ້າສັດນີ້ນະ ມີປະໂຫຍດບໍ່? ເປັນຄວາມດີບໍ່? ບໍ່ມີ ເປັນຄວາມຊົ່ວແມ່ນບໍ່? ແຕ່ວ່າເຮັດງ່າຍອະ. ບາງເທື່ອນີ້ແມ່ອອກມາຮັບ ພໍ່ອອກມາຮັບອາດຕະມາ ນັ່ງລົດນຳເຂົາໄປ ຈອດລົດໄວ້ດົນ ມັນມີຍຸງ ເພິ່ນກະຖິ້ມພວງມາໄລໂລດໃດ ຕົບໂລດສອງມືເພິ່ນນະ. ໂອ້ ເຮົາກະນັ່ງຢູ່ຂ້າງໆເພິ່ນນັ້ນໃດ. ຕອນທີແລກເພິ່ນກະຈັບພວງມາໄລໄປຈົບດີ ຍຸງມາກາຍໜ້າ ສອງມືປ່ອຍພວງມາໄລແລ້ວຕົບຍຸງພີ້. ບໍ່ແມ່ນງ່າຍເດ້ເນາະ ງ່າຍບໍ່? ເຮັດງ່າຍເດ້ເນຍ ອັນເນີ້ຍ ຈະອົດນີ້ມັນເຮັດຍາກອະ ແມ່ອອກເອີຍ. ຈະລັກຂະໂມຍ ຈະສໍ້ ຈະໂກງຄົນອື່ນນີ້ ມັນບໍ່ດີຈັກຢ່າງດອກ ແຕ່ວ່າມັນເຮັດງ່າຍ. ສະນັ້ນ ພະພຸດທະເຈົ້າເລີຍບອກວ່າ ສິ່ງໃດເປັນຄວາມຊົ່ວ ບໍ່ມີປະໂຫຍດເກື້ອກູນແກ່ຕົນເອງນີ້ ບຸກຄົນເຮັດໄດ້ງ່າຍ ເພິ່ນວ່າ. ຍັງເວຫິຕັນຈະ ສາທຸນຈະ ຕັງເວ ປະລະມະທຸກກະລັງ ແຕ່ສິ່ງໃດທີ່ມັນບໍ່ມີປະໂຫຍດເກື້ອກູນແກ່ຕົນເອງເລີຍ ມັນເປັນຄວາມດີ ຂໍອະໄພ ສິ່ງໃດທີ່ມັນມີປະໂຫຍດເກື້ອກູນ ຫິຕັງ ຫິຕັງແປວ່າມີປະໂຫຍດເກື້ອກູນ ສິ່ງໃດກໍຕາມທີ່ມັນມີປະໂຫຍດເກື້ອກູນແກ່ຕົນເອງນຳ ເປັນຄວາມດີນຳ ສິ່ງນັ້ນເຮັດໄດ້ຍາກຢ່າງຍິ່ງ. ຊວນຄົນມາວັດນີ້ຊວນງ່າຍບໍ່? ໂອ້ ຍາກ ຍາກແມ່ນບໍ່? ໄປຟັງທຳນະ ໂອ້ຍ ຄາແລ້ວນະ ຕິດນີ້ຕິດນັ້ນນະ ຫາແນວຄາມາໝົດ ພາເຮັດດີນີ້ແມ່ນບໍ່? ໄປໃຫ້ທານຈັກມື້ບໍ່? ໄປຮັກສາສິນນຳເພິ່ນບໍ່? ໄປຟັງທຳບໍ່? ໄປປະຕິບັດທຳບໍ່? ໄປຊ່ວຍເຫຼືອເກື້ອກູນບ້ານເມືອງສັງຄົມບໍ່? ຄາໝົດເລີຍ. ບາດພາໄປກິນດອງ ຖິ້ມໄດ້ໝົດ ອັນວຽກອີ່ຫຍັງກໍໄດ້ເນາະ ແມ່ສະຫຼາດເນາະ ຕັ້ງຄືນີ້ນະ. ນີ້ພະພຸດທະເຈົ້າຈຶ່ງບອກວ່າ ສິ່ງໃດບໍ່ດີບໍ່ມີປະໂຫຍດເຮັດງ່າຍ ແຕ່ສິ່ງໃດດີມີປະໂຫຍດເຮັດໄດ້ຍາກຢ່າງຍິ່ງ ບໍ່ໄດ້ເຮັດໄດ້ຍາກທຳມະດາ. ເມື່ອເຮັດຄວາມດີຍາກ ເຮັດຄວາມຊົ່ວງ່າຍ ວິບາກຜົນຂອງມັນກໍຕ້ອງປະສົບທຸກໂດຍສ່ວນຫຼາຍ ສຸກໂດຍສ່ວນໜ້ອຍນັ້ນແຫຼະ. ເຄີຍມີເລື່ອງລາວເລື່ອງໜຶ່ງເກີດຂຶ້ນ ຍາດໂຍມ ໃນອະດີດຕະການ ມີພະພິກຂຸສອງອົງ ສະໄໝພະພຸດທະເຈົ້າພະນາມວ່າກັດສະປະພຸ້ນເດ້ ພະພຸດທະເຈົ້າອົງກ່ອນ ມີພະສອງອົງຮັກໃຄ່ກົມກຽວກັນດີໆ. ສະໄໝນັ້ນຄົນອາຍຸ 20,000 ປີ. ສອງອົງນີ້ຮັກກັນດີຂະໜາດເລີຍ ຮັກເອົາແທ້ເອົາວ່າ ປານວ່າເປັນອ້າຍນ້ອງເກີດມາຈາກທ້ອງແມ່ຄົນດຽວກັນ ໄດ້ຫຍັງມາກະແບ່ງກະປັນ ເຈັບເປັນເຢັນອຸ່ນກະດູແລກັນ ຮັກກັນຫຼາຍ. ໃນສະໄໝນັ້ນເອງມີເທວະດາຕົນໜຶ່ງເປັນພູມມະເທວະດາ. ພູມມະເທວະດາກໍຄືເທວະດາທີ່ສິງສະຖິດຢູ່ໃນພາກພື້ນດິນນັ້ນ ສະຖານທີ່ນັ້ນ ເຫັນພະພິກຂຸສອງອົງນີ້ຮັກແພງກັນຫຼາຍ ກໍເລີຍຄິດວ່າ ເອ ສອງອົງນີ້ເນາະ ຈະແມ່ນຮັກແມ່ນແພງກັນເນາະ ປານຊິບໍ່ແຕກບໍ່ແຍກກັນຈັກເທື່ອນີ້ໄດ໋ນີ້ນະ ວ່າຊັ້ນ. ເບິ່ງກ່ອນນະ ລອງເບິ່ງກ່ອນດູ ຊິແຕກກັນບໍ່? ມື້ໜຶ່ງສອງອົງນີ້ເພິ່ນກໍເດີນທາງໄປ ເດີນທາງໄປຜ່ານສະຖານທີ່ຢູ່ຂອງເທວະດາຕົນນີ້ໄປ. ພະພິກຂຸອົງໜຶ່ງກໍເລີຍເອົາບາດເອົາຈີວອນຝາກໄວ້ ຝາກໄວ້ ອາວຸໂສ ຂ້ອຍຈະໄປເຂົ້າຫ້ອງນ້ຳກ່ອນ ຈະໄປລ້າງໂຕກ່ອນ. ຫ້ອງນ້ຳສະໄໝກ່ອນມັນບໍ່ຄືເຮົາເດ້ເນາະ ມັນຢູ່ປ່າ. ເພິ່ນກໍເລີຍລົງເຂົ້າໄປ ໄປບ່ອນທີ່ມີນ້ຳລ້າງຫັ້ນນະ ກໍໄປຖ່າຍແລ້ວກະລ້າງຊຳລະຮຽບຮ້ອຍ ຍ່າງອອກມາ. ເທວະດາຕົນນັ້ນກໍເລີຍປອມເປັນຜູ້ຍິງບາດນີ້ ປອມເປັນຜູ້ຍິງນຳກົ້ນພະອົງນັ້ນອອກມາ ແຕ່ວ່າເຮັດໃຫ້ພະອົງນີ້ບໍ່ເຫັນ. ຮຸ່ນອົງທີ່ຖືບາດຖືຈີວອນທ່ານເຫັນ ເຮັດເໝືອນກັບພະອົງນີ້ນີ້ໄປຮ່ວມຫຼັບນອນກັບຜູ້ຍິງຜູ້ເນີ້ຍ ເຮັດທຳທ່າອອກມາ ເຮັດຜົມຫຍຸ້ງໆ ອອກມາກໍເຮັດທຳທ່າແປງຜົມ ເຮັດທຳທ່າແປງຜ້ານະ ຄືຄົນຫາກໍຮ່ວມເສບສັງວາດກັນອອກມາ. ພະອົງນັ້ນຫຼຽວເຫັນປຶບ ໂອ້ຍ ເຫຼືອໃຈແຮງ. ແຕ່ອົງທີ່ຍ່າງອອກມາຈາກປ່າບໍ່ເຫັນ ໄປຖ່າຍອອກມາຫັ້ນນະ ແຕ່ເຮັດໃຫ້ອົງທີ່ຢືນຖ້ານີ້ເຫັນ ໄອ້ເທວະດາຕົວເນີ້ຍ ແລ້ວກໍເຮັດທຳທ່າຟ້າວເປັນຜູ້ຍິງຫັ້ນ ຟ້າວໜີ. ຜູ້ຍິງກໍບັກງາມໆ ແປງກາຍມາບັກງາມໆ ແຕ່ເຮັດເໝືອນກັບກຳລັງຮ່ວມເສບສັງວາດລຽບຮ້ອຍ ເສັດມາໃໝ່ໆນີ້ແຫຼະ ແລ້ວກໍຍ່າງໜີ. ອົງທີ່ເພິ່ນຢືນຖືບາດຖືຈີວອນທ່ານີ້ເຫຼືອໃຈແຮງ ເອີ້ນຮ້າຍເລີຍ ໂອ້ຍ ຈັ່ງແມ່ນເຈົ້າຊົ່ວເນາະ ວ່າຊັ້ນ. ຄັນຂ້ອຍຮູ້ວ່າເຈົ້າຊົ່ວປານນີ້ ຈ້າງຂ້ອຍກໍບໍ່ເຮັດຄວາມສະໜິດສະໜົມຄຸ້ນເຄີຍກັບເຈົ້າ ຈ້າງຂ້ອຍກໍບໍ່ຄົບເຈົ້າມາດົນປານນີ້ດອກ. ບາງຄັ້ງບາງຄາວເຮົາກໍດ່ວນສະຫຼຸບໂພດເນາະ ເຮົາດ່ວນສະຫຼຸບເກີນໄປ. ສິ່ງທີ່ເຫັນນັ້ນນະ ເຫັນແທ້ອາດຈະບໍ່ແມ່ນເລື່ອງແທ້ກໍໄດ້ເດ້. ສິ່ງທີ່ຟັງມານະ ໄດ້ຟັງມາແທ້ອາດຈະບໍ່ແມ່ນເລື່ອງແທ້ກໍໄດ້. ບາງຄົນເຂົາຢາກໃຫ້ເຮົາແຕກແຍກກັນນີ້ ເຂົາແຕ່ງເລື່ອງມາຄືກໍແມ່ນອອກ ເຮົາຕ້ອງໄດ້ລະວັງເດ້. ອາດຕະມາເລີຍສອນພະເນນອາດຕະມາຕະຫຼອດວ່າ ເຮົາຈະເປັນຜູ້ນຳຄົນນີ້ນະ ໃຫ້ມີຫູເປັນຮ້ອຍ ໃຫ້ມີຕາເປັນພັນເດີ. ມີຫູເປັນຮ້ອຍກໍຄືຢ່າຟັງແຕ່ຜູ້ດຽວເວົ້າ, ໃຫ້ຟັງຫຼາຍໆຄົນເວົ້າ, ຢ່າຟັງຄວາມຂ້າງດຽວ. ຟັງຂ້າງນີ້ແລ້ວມາຟັງຂ້າງນີ້ນຳ, ມາຟັງຄົນທີ່ເຫັນເຫດການນັ້ນນຳ, ຟັງຄົນອື່ນໆນຳ. ແຕ່ໃຫ້ເຮັດເປັນເໝືອນຫູໜວກ, ເຮັດເປັນເໝືອນບໍ່ໄດ້ຍິນ. ມີຕາເປັນພັນ ໃຫ້ເຮັດເໝືອນຄົນຕາບອດ. ຄຳວ່າມີຕາເປັນພັນນະ ຢ່າເບິ່ງແຕ່ສ່ວນບໍ່ດີແມ, ເບິ່ງສ່ວນດີຂອງເຂົານຳ, ເບິ່ງສ່ວນອື່ນໆນຳ, ເບິ່ງເວລາອື່ນນຳ, ແຕ່ໃຫ້ເຮັດເໝືອນກັບບໍ່ເຫັນ. ໃຫ້ເຈົ້າຕ້ອງສອດສ່ອງໃນບໍລິວານເຈົ້ານີ້, ຄົນນີ້ເປັນແບບນີ້, ຄົນນັ້ນເປັນແບບນັ້ນນີ້ນະ, ໃຫ້ເຈົ້າໝັ່ນສອດສ່ອງ, ແຕ່ໃຫ້ເຮັດເໝືອນບໍ່ເຫັນ. ບໍ່ແມ່ນເຫັນສິ່ງທີ່ເຂົາເຮັດບໍ່ດີປຶບ ຮ້າຍໂລດ ດ່າໂລດ, ບໍ່ແມ່ນເດ້. ເຮັດເປັນເໝືອນບໍ່ເຫັນເດ້. ອັນນີ້ຄືກັນເດ້ເນາະ. ເຮົາເຫັນນັ້ນນະ ເປັນຈິງກໍໄດ້ ບໍ່ເປັນຈິງກໍໄດ້. ບາງເທື່ອ ໂອ້ ມັນເໝືອນຈະເປັນຢ່າງນັ້ນແທ້ໆແຫຼະ, ແຕ່ອາດຈະບໍ່ແມ່ນແທ້ກໍໄດ້ນະ. ແຕ່ວ່າພະອົງນີ້ເພິ່ນສະຫຼຸບໄປແລ້ວວ່າ ເຈົ້າເຮັດຊົ່ວເນາະ. ເຮັດຈັ່ງໃດລະບາດນີ້? ອົງນີ້ກໍເວົ້າແຫຼະ ອາວຸໂສ ແມ່ນຫຍັງເກາະເຈົ້າຄືເວົ້າແບບນີ້? ເປັນຫຍັງຄືວ່າໃຫ້ຂ້ອຍນີ້ຊົ່ວຊ້າລາມົກປານນັ້ນ? ເຈົ້າບໍ່ຕ້ອງຮູ້ດອກວ່າເປັນເລື່ອງອີ່ຫຍັງ. ເຫັນບໍ່ນັ້ນ ນາງອັນນັ້ນນະ ຫາກໍອອກມາພ້ອມເຈົ້າລະໜີໄປຫັ້ນນະ ວ່າຊັ້ນ. ຢູ່ໃສລະວ່າ ລາວບໍ່ເຫັນ ລາວບໍ່ຮູ້ນະ. ເຈົ້າບໍ່ຕ້ອງມາເວົ້າ. ເອົ້າ ບາດຈີວອນເຈົ້າເອົາໄປ. ແຕກກັນເລີຍ ໜີຄົນລະທາງ. ຜ່ານເວລາໄປດົນກໍມາວັນອຸໂບສົດ ລົງປາຕິໂມກຫັ້ນນະ ມາລະມາເຫັນກັນ. ອົງທີ່ເພິ່ນເຫັນວ່າພະອີກອົງໜຶ່ງຕ້ອງອາບັດປາລາຊິກແລ້ວ ຮ່ວມຫຼັບນອນກັນໄປອອກແລ້ວ ເພິ່ນກໍບໍ່ຍອມລົງປາຕິໂມກນຳ. ຢູ່ສະຖານທີ່ນີ້ມີຄົນລາມົກ ເພິ່ນວ່າ ມີຄົນຊົ່ວ ມີພະພິກຂຸຊົ່ວ ຂ້ອຍບໍ່ລົງປາຕິໂມກນຳດອກ. ໜີ ລາວກໍບໍ່ລົງປາຕິໂມກນຳ. ເພາະວ່າຫາກວ່າມີພະຕ້ອງອາບັດນີ້ລົງປາຕິໂມກບໍ່ໄດ້ເນາະ, ລົງປາຕິໂມກຮ່ວມກັນບໍ່ໄດ້ ຈະເປັນອາບັດຕື່ມຊ້ຳ ແລ້ວກໍບໍ່ບໍລິສຸດນະ. ເພິ່ນກໍຍ່າງອອກໄປນອກຫ້ອງອຸໂບສົດ. ເທວະດາຕົວນັ້ນເດືອດເນື້ອຮ້ອນໃຈເລີຍບັດນີ້, ໂອ້ຍ ເພິ່ນຜິດກັນເອົາແທ້ເອົາວ່າເນາະ. ກໍເລີຍປອມໂຕເຮັດພໍ່ອອກເຖົ້າໆເຂົ້າໄປຫາ, ໄປຖາມວ່າ ທ່ານອາຈານ ເປັນຫຍັງອາຈານຄືບໍ່ລົງປາຕິໂມກ ບໍ່ລົງອຸໂບສົດຂ້ານ້ອຍ? ຊິລົງໄດ້ຈັ່ງໃດ ມີພະພິກຂຸຊົ່ວຢູ່ທາງໃນຫັ້ນນະ ວ່າຊັ້ນ. ພະອົງນີ້ໄປເສບເມຖຸນທຳມາແລ້ວ ບໍ່ແມ່ນພະແລ້ວ ເພິ່ນວ່າ. ເທວະດາຕົວນັ້ນທີ່ປອມມາກໍເລີຍບອກວ່າ ອາຈານໄປລົງປາຕິໂມກເຖາະ, ອັນຜູ້ຍິງມື້ນັ້ນນະຄືຂ້ານ້ອຍນີ້ແຫຼະ ວ່າຊັ້ນ. ລາວກໍຖາມວ່າ ເຈົ້າເປັນໃຜ? ຂ້ານ້ອຍເປັນພູມມະເທວະດາ ທີ່ສິງສະຖິດຢູ່ໃນສະຖານທີ່ທີ່ພວກທ່ານຍ່າງກາຍໄປນັ້ນແຫຼະ ວ່າຊັ້ນ. ຢາກເຮັດໃຫ້ພວກທ່ານນີ້ແຕກກັນ ລອງເບິ່ງວ່າຊິແຕກກັນບໍ່ ເພາະວ່າຮັກກັນນະ ແຮ່ງຮັກກັນຮ້າຍປານນັ້ນ ຊິແຕກກັນບໍ່? ຂ້ານ້ອຍຂໍຂະມາລາໂທດເດີອາຈານເດີ ໃຫ້ອາຈານໄປລົງປາຕິໂມກຄືເກົ່າຊະ ວ່າຊັ້ນ. ຈັ່ງຄ່ອຍກັບໄປ ແລ້ວກະໄປຂໍໂທດຂໍໂພຍກັນ ຈັ່ງຄ່ອຍດີກັນຄືເກົ່າ. ເຈົ້າເຮັດຊົ່ວໄວ້ແລ້ວ ເທວະດາຕົວນີ້ເນາະ. ເຖິງມາພາຍຫຼັງເຈົ້າຈະມາສະໝານເຂົາກໍຕາມ, ເຈົ້າສະໝານມິດເຂົາດີເດ້, ເປັນຄວາມດີທີ່ເຈົ້າເຮັດໃຫ້ຄົນອື່ນຖືກຕ້ອງປອງດອງກັນ. ແ ແຕ່ເຈົ້າພະຍາຍາມເວົ້າ ພະຍາຍາມເຮັດ ພະຍາຍາມຄິດໃຫ້ເຂົາແຕກແຍກກັນ ມັນບໍ່ເຄີຍຖິ້ມ. ເຈົ້າເຄີຍເຮັດຊົ່ວມາໃນອະດີດ ເຖິງປັດຈຸບັນເຈົ້າເຮັດດີ ມັນກໍຄົນລະເລື່ອງກັນ. ດ້ວຍຄວາມທີ່ສອງອົງນີ້ເປັນຜູ້ມີສິນບໍລິສຸດ ບໍ່ແມ່ນພະອະລະຫັນເດ້ ບໍ່ແມ່ນພະອະລິຍະເຈົ້າອີ່ຫຍັງໃນຕອນນັ້ນນະ ເປັນແຄ່ພິກຂຸຜູ້ມີສິນບໍລິສຸດ. ເທວະດາຕົນນີ້ຕາຍແລ້ວຕົກນະລົກອະເວຈີ ຕົກນະລົກອະເວຈີແມ່ເອີຍ. ພົ້ນຈາກນະລົກແລ້ວມາເກີດໃນພົບປັດຈຸບັນ ມາເກີດໃນຕະກຸນຂອງພາມ ຊື່ວ່າກຸນດະທານ. ຊື່ແທ້ໆເພິ່ນຊື່ທານະ ແຕ່ວ່າເວລາລາວໄປໃສກໍຕາມ ຫຼັງຈາກລາວຟັງທຳແລະອອກບວດ ນັບຕັ້ງແຕ່ລາວອອກບວດປຶບ ໄປໃສລະມີຮູບຜູ້ຍິງນີ້ນຳກົ້ນລາວຕະຫຼອດເລີຍ. ຢູ່ໃນກຸຕິວິຫານກໍມີຮູບຜູ້ຍິງ, ຍ່າງບິນທະບາດກໍມີຮູບຜູ້ຍິງຍ່າງນຳ, ຄືຄົນແທ້ໆນີ້ຍ່າງນຳລາວນີ້ນະ, ແຕ່ລາວບໍ່ເຫັນ, ຄົນອື່ນເຫັນ. ໄປບິນທະບາດນີ້ນະ ພີ່ນ້ອງ, ຊາວບ້ານກໍ ອາຈານ, ອັນນີ້ຂອງທ່ານອາຈານເດີ, ອັນນີ້ຂອງສະຫາຍຂອງທ່ານນີ້ເດີ, ໃຫ້ສອງສ່ວນ. ຜູ້ທີ່ເຂົາບໍ່ມີສັດທາເຫຼື້ອມໃສ ເຂົາກໍແຮ່ງບໍ່ເຫຼື້ອມໃສເດ້. ເປັນຫຍັງພະອົງນີ້ນະ ໄປໃສກໍເອົາແມ່ອອກໄປນຳສອງຕໍ່ສອງນີ້? ຄືເປັນແບບນີ້ພະອົງນີ້ນີ້ນະ ເພິ່ນກໍວ່າຊີ້ເດ້ເນາະ. ຄັນໄປຫຼາຍຄົນກໍໄຄແລ້ວແມ່ນບໍ່? ອັນນັ້ນມີແມ່ອອກຜູ້ດຽວຍ່າງນຳກົ້ນເພິ່ນໄປ, ໄປປ່າກໍໄປນຳ, ໄປວັດກໍໄປນຳ, ໄປບ້ານກໍໄປນຳ, ຢູ່ກຸຕິວິຫານກໍຢູ່ນຳ. ທັງໆທີ່ບໍ່ມີອີ່ຫຍັງ ແຕ່ຄົນອື່ນເຫັນເພິ່ນຫັ້ນນະ ວ່າມີຜູ້ຍິງນຳກົ້ນຢູ່ຕະຫຼອດ, ເຂົາກໍບໍ່ເຫຼື້ອມໃສແຫຼະເນາະ. ບາງຄົນກໍດ່າກໍວ່າ ພະສົງເຂົາເຈົ້າກໍດ່າລາວຄືກັນບາດນີ້. ໂອ້ຍ ຈະເປັນເຈົ້າຊົ່ວຊ້າລາມົກເນາະ, ເອົາຜູ້ຍິງມາຢູ່ກຸຕິວິຫານນຳເນາະ. ສິກຊະກະດີຕົວະ ແບບນີ້ນະ ຊິໄປຢູ່ເຮັດຫຍັງ ຄັນເປັນຈັ່ງຊີ້ນະ? ກໍດ່າກໍວ່າລາວຫັ້ນນະ. ເອົາ ລາວເຫຼືອໃຈ ຂ້ອຍບໍ່ໄດ້ເຮັດ ບໍ່ມີນາ ຊັ້ນນະ. ລາວກໍຮ້າຍຄືນ ຈົນເປັນເຫດໃຫ້ເຂົາໄປຟ້ອງພະພຸດທະເຈົ້າ. ພະພຸດທະເຈົ້າກໍສະແດງທຳໃຫ້ຟັງ ເວົ້າໂທດນະ, ເຈົ້າຢ່າດ່າຄົນອື່ນດ້ວຍຄຳຫຍາບຄາຍເດີ, ເພາະການດ່າຄົນອື່ນດ້ວຍຄຳຫຍາບຄາຍນີ້ ເປັນເຫດໃຫ້ເກີດທຸກ. ຄົນທີ່ເຈົ້າດ່ານັ້ນຍ່ອມດ່າຕອບ ກໍຍັງປະສົບທຸກອີກຄືກັນ. ເຈົ້າໄປດ່າເຂົາແລ້ວມັນບໍ່ຈົບນີ້ ເຈົ້າກໍທຸກໃຈແລ້ວ ສົ່ງຜົນເປັນທຸກໃນອະນາຄົດພ້ອມແມ່ນບໍ່? ຄົນທີ່ເຈົ້າໄປດ່າໄປວ່າເຂົາ ເຂົາກໍດ່າເຈົ້າຕອບ. ເຂົາດ່າເຈົ້າຕອບມາ ເຂົາກໍເປັນທຸກໃນປັດຈຸບັນ ແລະ ສ້າງວິບາກອັນເປັນທຸກໃຫ້ແກ່ເຂົາໃນອະນາຄົດພ້ອມ. ທັງສອງຝ່າຍມີແຕ່ທຸກ ວ່າຊັ້ນ. ໃຫ້ເຈົ້າຈົ່ງເປັນຜູ້ຕັ້ງໝັ້ນເຮັດເໝືອນກັບກັງສະດານ. ກັງສະດານທີ່ຖືກລອກແຄມອອກໄປແລ້ວ ມັນບໍ່ດັງ ບໍ່ກັງວານ ບໍ່ໄປກະທົບກະທົ່ງຄົນອື່ນແລ້ວຫັ້ນ. ຕໍ່ແຕ່ນັ້ນເຈົ້າຈະປະລິນິບພານໄດ້. ລາວກະອົດກັ້ນເອົາ ບໍ່ດ່າຄົນອື່ນ. ຊາວບ້ານຊາວເມືອງກໍໄປຟ້ອງພະລາຊາວ່າ ພະອົງນີ້ເປັນຫຍັງຄືເປັນແບບນີ້? ພະລາຊາກໍມາຈອບເບິ່ງ, ພາທະຫານມາແລ້ວກໍມາຈອບມາດັກເບິ່ງລາວຫັ້ນນະ ຢູ່ປ່າຫັ້ນນະ. ກໍປາກົດວ່າເຫັນແທ້ ພະເຖລະອົງນີ້ເຂົ້າໄປໃນກຸຕິ ແມ່ອອກກໍຍ່າງເຂົ້ານຳ. ພະອົງນີ້ຍ່າງອອກມາຈາກກຸຕິ ແມ່ອອກກໍຍ່າງອອກມານຳ. ພະຍ່າງລົງໄປເຂົ້າຫ້ອງນ້ຳ ໄປເຂົ້າຫ້ອງທ່າ ໄປນຳໝົດ ອັນຮູບນີ້ ຮູບຜູ້ຍິງນີ້ນະ. ພະລາຊາກໍຟ້າວຂຶ້ນໄປເບິ່ງ ໄປກວດເບິ່ງ ໃຫ້ທະຫານລ້ອມໄວ້ ແລ້ວກໍກວດເບິ່ງກຸຕິວິຫານ ບໍ່ມີຜູ້ຍິງອັນນັ້ນ. ກໍເລີຍຮູ້ວ່າ ໂອ້ ນີ້ບໍ່ແມ່ນເລື່ອງຈິງ, ແຕ່ວ່າເປັນວິບາກກຳຊົ່ວທີ່ເພິ່ນເຮັດໄວ້ ແລ້ວມັນສົ່ງຜົນມາເປັນແບບນີ້ ໃຫ້ຄົນອື່ນເຫັນວ່າເປັນແບບນີ້. ກໍເລີຍເຂົ້າໄປມອບລົງໃກ້ເທົ້າຂອງພະເຖລະ. ມາທີແລກບໍ່ກາບບໍ່ໄຫວ້ຫຍັງໃດ ເພາະວ່າເຫັນວ່າພະອົງນີ້ເປັນຄົນທຸສິນເດ້. ຫຼັງຈາກນັ້ນກໍເລີຍມາກາບມາໄຫວ້, ທ່ານອາຈານ, ຂ້ານ້ອຍຂໍຂະມາລາໂທດເດີ ໄດ້ຄິດບໍ່ດີໄປ. ຂ້ານ້ອຍໄດ້ເຫັນຮູບຜູ້ຍິງຕິດຕາມອາຈານໄປຕະຫຼອດເລີຍ. ຄັນເປັນແບບນີ້ໃຜຊິເຫຼື້ອມໃສອາຈານ ວ່າຊັ້ນ. ເອົາຊີ້ທ່ານອາຈານ, ນັບຕັ້ງແຕ່ມື້ນີ້ເປັນຕົ້ນໄປນະ, ຂ້ານ້ອຍຈະເປັນໂຍມອຸປະຖາກອາຈານເດີ. ອາຈານບໍ່ຕ້ອງໄປບິນທະບາດບ່ອນອື່ນດອກ ແລະ ຢ່າປະໝາດຈະເລີນສະມະນະທຳເດີ ຂ້ານ້ອຍເດີ ວ່າຊັ້ນ. ແຕ່ລະມື້ກໍເພິ່ນກໍສົ່ງອາຫານມາຖວາຍ ໃຫ້ຄົນເອົາເຂົ້າເອົາປາມາໃສ່ບາດພະເຖລະອົງນີ້, ບໍ່ຕ້ອງໄປບ່ອນອື່ນ ເພາະວ່າໄປບ່ອນອື່ນກໍຖືກເຂົາດ່າເຂົາວ່າ ເຮັດໃຫ້ເຂົານີ້ປະສົບທຸກນຳ ເພາະເພິ່ນມີສິນດີ ແລະ ເພິ່ນນີ້ກໍຈະບໍ່ໄດ້ເຂົ້ານ້ຳຊ້ຳປາອີ່ຫຍັງ ແລະ ເປັນເຫດໃຫ້ໃຈເພິ່ນກໍບໍ່ດີນຳ. ອາຈານບໍ່ຕ້ອງໄປດອກ, ຂ້ານ້ອຍຈະສົ່ງອາຫານມາຖວາຍ. ເພິ່ນກໍເຮັດຕາມພະລາຊາບອກ, ຈະເລີນຄຸນນະທຳໄປບໍ່ດົນກໍບັນລຸເປັນພະອະລະຫັນ. ຫຼັງຈາກບັນລຸເປັນພະອະລະຫັນແລ້ວ, ຮູບນັ້ນຫາຍໄປ, ຮູບທຽມຫັ້ນນະ ຫາຍໄປ. ເຫັນບໍ່ ຍາດໂຍມເອີຍ? ຂະໜາດຄົນທີ່ສັ່ງສົມບາລະມີມາແສນກັບແລ້ວເດ້ນີ້ ສັ່ງສົມບາລະມີມາສົມບູນແລ້ວ ຈະບັນລຸເປັນອະລະຫັນແລ້ວ. ບຸນຫຼາຍບໍ່ ອັນບັນລຸອະລະຫັນໄດ້? ເອົາ ໃຜຊິທໍ້ ແມ່ນບໍ່? ກໍບຸນຫຼາຍທີ່ສຸດແລ້ວນີ້ ບັນລຸອະລະຫັນ. ຕ່າງກັນແຕ່ວ່າຄວາມຊົ່ວມັນບໍ່ເຄີຍລືມ. ຄວາມຊົ່ວມັນບໍ່ເຄີຍລືມ. ເຈົ້າຕອນເປັນພູມມະເທວະດາຕອນນັ້ນ ເຈົ້າໄດ້ໄປສໍ່ສຽດໃຫ້ຄົນອື່ນແຕກກັນ, ເພິ່ນດັນເປັນຜູ້ມີສິນຊ້ຳ, ກໍເປັນເຫດໃຫ້ເຈົ້າຕົກນະລົກໝົກໄໝ້, ເກີດມາໃນຊາດປັດຈຸບັນ ເຈົ້າກໍຍັງຖືກດ່າ, ຖືກວ່າ, ຖືກຕຳໜິຕິຕຽນ, ຖືກດູໝິ່ນດູແຄນ, ຖືກຄົນອື່ນລັງກຽດຢູ່ ຍ້ອນວິບາກຜົນທີ່ເຈົ້າເຮັດນັ້ນ. ອັນນີ້ສົມແກ່ເຫດບໍ່ນີ້? ຮະ? ສົມເຫດສົມຜົນບໍ່? ສົມເຫດສົມຜົນແລ້ວແມ່ນບໍ່ ແມ່ນສະຫຼາດ? ຄືກັນ ພວກເຮົາຄືກັນ, ເຮົາເຮັດດີຢູ່ປັດຈຸບັນນີ້ນະ ກໍຍັງຖືກດ່າ ຖືກວ່າ ຖືກທຸບ ຖືກຕີ ຖືກສໍ້ ຖືກໂກງ ຖືກບຽດ ຖືກບຽນຢູ່. ມັນເປັນທຳມະດາ ສົມກັບຄວາມຊົ່ວທີ່ເຮົາເຮັດໃນອະດີດ. ຕ່າງແຕ່ວ່າເຮົາບໍ່ມີຍານທີ່ຈະໄປຢັ່ງຮູ້ວ່າອະດີດເຮົາເຮັດອີ່ຫຍັງບໍ່ດີມາແດ່, ແຕ່ທຸກຄົນເຄີຍເຮັດບໍ່ດີມາແນ່ນອນ ແມ່ນບໍ່? ເຄີຍລັກຂະໂມຍຄົນອື່ນມາແນ່ນອນ, ບໍ່ຂອງຫຼາຍກໍຂອງໜ້ອຍ, ບໍ່ຊາດປັດຈຸບັນກໍຊາດທີ່ແລ້ວ. ເຄີຍສໍ້ເຄີຍໂກງຄົນອື່ນມາແນ່ນອນ, ບໍ່ຊາດປັດຈຸບັນກໍຊາດທີ່ແລ້ວນີ້. ມັນໄດ້ໂອກາດ ມັນກໍເລີຍສົ່ງຜົນໃຫ້ເຮົາປະສົບທຸກ. ບາງຄົນກໍເລີຍມາຈົ່ມ, ໂອ້ຍ ເປັນຫຍັງຂ້ານ້ອຍນີ້ນາ ບໍ່ປະສົບຄວາມຈະເລີນເລີຍ, ເຮັດດີກໍເຮັດເອົາແທ້ເອົາວ່າປານນີ້. ບາງຄົນກໍບອກວ່າ ຂ້ານ້ອຍຄືຍັງເຈັບເປັນເອັນອຸ່ນຢູ່, ຂ້ານ້ອຍເຮັດຄຸນງາມຄວາມດີຂະໜາດນີ້. ຕ້ອງຍອມຮັບຄວາມຈິງວ່າ ຄວາມຊົ່ວເຮົາກໍເຮັດ ແລະ ເຮັດມາຫຼາຍແລ້ວ, ມັນໄດ້ໂອກາດຢູ່ ມັນກໍເລີຍສົ່ງຜົນ. ພວກເຮົາກໍເລີຍຕ້ອງມານ້ອມມາຫາຕົວເອງໃນບັດນີ້. ຄັນເມື່ອເຈົ້າຢາກປະສົບຄວາມສຸກຄວາມຈະເລີນ, ບໍ່ຢາກມີໜ້ານອງດ້ວຍນ້ຳຕາ, ບໍ່ຢາກຮ້ອງໄຫ້ເສຍໃຈ ສະເຫວີຍວິບາກອັນເປັນທຸກ, ເຈົ້າກໍຢ່າໄປເຮັດເຫດຂອງຄວາມທຸກ. ແມ່ນຫຍັງລະເຫດຂອງຄວາມທຸກ? ກາຍະກຳຊົ່ວ, ວະຈີກຳຊົ່ວ, ມະໂນກຳຊົ່ວ, ແມ່ນບໍ່? ໃຫ້ເຈົ້າເຮັດແຕ່ເຫດຂອງຄວາມສຸກ, ກາຍະກຳດີ, ວະຈີກຳດີ, ມະໂນກຳດີ. ເວົ້າງ່າຍໆຄື ຄິດດີ, ເວົ້າດີ, ເຮັດດີ. ນີ້ເປັນສິ່ງທີ່ພວກເຮົາຄວນເຮັດ. ສະນັ້ນ ກະຂໍນຳທຳມະມີປະມານສ່ຳນີ້ກ່ອນ, ມາເວົ້າມາກ່າວໃຫ້ຍາດໂຍມໄດ້ຟັງ, ເອົາໄປເຕືອນສະຕິຂອງຕົນເອງ. ເຮົາຮູ້ແລ້ວເດ້ວ່າ ຄວາມຊົ່ວສົ່ງຜົນເປັນທຸກ, ຄວາມດີສົ່ງຜົນເປັນສຸກ. ປັດຈຸບັນນີ້ເຮົາຈະເປັນແບບໃດກໍຕາມ, ເຮົາກະຢ່າປະໝາດໃນກຸສົນຄຸນງາມຄວາມດີ, ໃຫ້ຟ້າວເຮັດພ້ອມໃດ. ໝັ້ນໃຈບໍ່ວ່າຊິມີມື້ອື່ນສຳລັບພວກເຮົານີ້? ບໍ່ແນ່ເດ້ເນາະ. ເຫັນບໍ່ ແມ່ອອກຫຍັງອັນຕາຍຫວ່າງໜຶ່ງຫັ້ນນະ, ໄຟໄໝ້ຕາຍຫັ້ນນະ, ໄປຕຽມເຂົ້າປາອາຫານຊິໄປໃຫ້ທານມື້ອື່ນນີ້ລະໃດ, ບໍ່ທັນໄດ້ໃຫ້ທານຊ້ຳ, ຕາຍກ່ອນ ແມ່ນບໍ່? ຄັນຊັ້ນມື້ອື່ນອາດຈະບໍ່ມີສຳລັບພວກເຮົາກໍໄດ້. ມື້ນີ້ເຮົາຍັງຫາຍໃຈຢູ່, ມີເຫື່ອແຮງກຳລັງ, ມີສະຕິປັນຍາດີຢູ່, ໃຫ້ເລັ່ງສ້າງກຸສົນຄຸນງາມຄວາມດີເອົາໄວ້ໃຫ້ຫຼາຍໆ, ຈະໄດ້ບໍ່ກິນແໜງແຄງໃຈໃນອະນາຄົດ. ເອົາລະ ມື້ນີ້ກໍຄົງຈະພໍສົມຄວນແລ້ວ, ຂໍຢຸດການກ່າວທຳລົງພຽງເທົ່ານີ້. ຂໍອະນຸໂມທະນາບຸນນຳຍາດຕິທຳເໝິດສູ່ຜູ້ສູ່ຄົນທີ່ມາຮ່ວມກັນຖວາຍທານ, ມາຟັງທຳໃນມື້ນີ້. ຂໍໃຫ້ບຸນກຸສົນນີ້ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທ່ານທັງຫຼາຍ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ, ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ, ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານຈົ່ງສຳເລັດ, ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນເທີ້ນ.